ຂຶ້ນເພື່ອຄວາມບັນເທີງເທົ່ານັ້ນ, ອາດມີສຽງ, ພາບ ຫຼື ເນື້ອຫາທີ່ບໍ່ເໝາະສົມ, ຄວນໃຊ້ລົດຖີບໃນການຮັບຊົມ. ຄົນທີ່ມີອາຍຸຕ່ຳກວ່າ 18 ປີ ຄວນໄດ້ຮັບຄຳແນະນຳ. ແລ້ວໃນຊີວິດເຮົາເດ ຄິດວ່າອີ່ຫຍັງທີ່ເຮັດໃຫ້ເຮົາສຽວທີ່ສຸດ? ຄາດິໂອ. ຄາດິໂອ ຄາດິໂອຍາມແລງ. ຄາດິໂອ. ຄາດິໂອ. ຄາດິໂອ ຄາດິໂອ. ອັນແມ່ນຫຍັງນະ? ເອີ. ເຊຮາຍ ສະບາຍດີທຸກຄົນ. ມື້ນີ້ເຮົາຢູ່ກັບລາຍການ Answer Me ກ້າທ້າຕອບ ກັບພິທີກອນປາກສີໝາກເພັດ ເອີນເນັດເຢເຊີຄົນນີ້ນີ້ເອງເນາະ. ມື້ນີ້ເຮົາກໍຕິດຢູ່ທີ່ສວນສະໜຸກແຫ່ງຄວາມຝັນ ຮ່ອງຄ້າວຽງຈັນນັ້ນເອງເນາະ. ແລ້ວມື້ນີ້ເອີນບໍ່ໄດ້ມາຜູ້ດຽວ, ເອີນມີພິທີກອນຮັບເຊີນມາ ກໍຄື ແທນໆໆ. ໂລ ສະບາຍດີ ກິກ ຄິງເອົາເນາະ ມາຈາກລາຍການ Talk to Me. ຝາກຕິດຕາມເດີ ລາຍການ Talk to Me ພາກັນໄປເບິ່ງຫຼາຍໆເດ້ ມີແຕ່ EP ດຽວດອກ. EP 2 ມື້ໃດຊິອອກ? ໂອ້ ເບິ່ງກ່ອນ ເບິ່ງກ່ອນ. ບໍ່ແມ່ນຈັ່ງຊັ້ນເນາະ ມັນມີຕິດພາລະກິດດຽວ ຕິດຕາມມາເນາະ ມັນມີຫຼາຍ EP ຢູ່ ແຕ່ມັນເປັນເລື່ອງທີ່ໃຫ້ສາລະ ແລ້ວກະໃຫ້ຄວາມມ່ວນຊື່ນ ຄວາມມ່ວນຊື່ນກັບຜູ້ເບິ່ງ ແລ້ວກະໃຫ້ຜູ້ເບິ່ງມີກິດຈະກຳຕ່າງໆເດ້ເນາະ. ຢ່າລືມໄປເບິ່ງກັນທີ່ລາຍການ Talk to Me ເດີ. ແລ້ວມື້ນີ້ເຮົາຊິມາເຮັດຫຍັງ? ທຸກຄົນຢາກຮູ້ບໍ່ວ່າເຮົາຊິມີຄຳຖາມແນວໃດມາຖາມທີ່ສວນສະໜຸກແຫ່ງນີ້? ທຸກຄົນກໍຢ່າລືມຕິດຕາມຊ່ອງ King Out Media ຂອງເຮົາເນາະ, ກົດໄລ ກົດຕິດຕາມ ກົດກະດິ່ງ ເພື່ອຈະບໍ່ໄດ້ພາດຄລິບຕໍ່ໆໄປຂອງເຮົາເນາະ. ທັງລາຍການ Answer Me ທັງລາຍການ Talk to Me ເນາະ ຢູ່ໃນຊ່ອງດຽວເລີຍທີ່ຊ່ອງ King Out Media ນັ້ນເອງ. ບັດນີ້ເຮົາຊິໄປເລາະຫາ ເລາະຫາເລີຍວະ ຜູ້ກ້າຂອງເຮົາ ຜູ້ກ້າຂອງເຮົາ ໃຜຊິມາກ້າທ້າຕອບນຳເຮົາ ຕິດຕາມເລີຍ. ສະບາຍດີ ສະບາຍດີ. ຕອນນີ້ເຮົາກໍເຈີຜູ້ໂຊກຮ້າຍ ຜູ້ໂຊກດີຂອງເຮົາແລ້ວເນາະ. ຜູ້ທຳອິດ ຂໍຊື່ແດ່ ຊື່ຫຍັງເນາະ? ຊື່ກຸກກິກເດີ. ຊື່ໂລດ. ຊື່ເສືອ. ໂດຍ ຊື່ບີ. ຫາກໍມາຄັ້ງແລກ. ຍັງບໍ່ທັນໄດ້ລອງ ຫາກໍມາຮອດ. ແນ່ ກຳລັງຫາຄົນລອງນຳ. ນັ້ນ ຈັ່ງຊີ້. ຍັງເທື່ອ ຫາກໍມາເທື່ອນີ້ເປັນເທື່ອທີສອງ. ອັນພໍດີຍ່າງໄກໄປໄກມາ ກໍຄືວ່າ ອໍ ມື້ນີ້ຄືວ່າຄົນຫຼາຍເປັນພິເສດ ກໍເລີຍວ່າແວະເຂົ້າມາເບິ່ງ. ກໍບໍ່ຮູ້ຄືກັນ ເພາະວ່າຫຼິ້ນມາເບິດແລ້ວຢູ່ຈີນ. ອໍ ແລ້ວຄິດວ່າໂຕໃດ ໂຕໃດສຽວທີ່ສຸດ? ໂຕນັ້ນ ໂຕນັ້ນຫວາ? ອັນນັ້ນເຂົາເອີ້ນວ່າຫຍັງຫວາ? ອັນມັນສູງໆ ແລ້ວວຽງໆ. ໃຫ້ຊື່ວ່າໄດຄ້າງ. ມັນຄ້າງເລີຍເນາະ. ປະມານນັ້ນ ປະມານນັ້ນ. ບໍ່ແລ້ວ ມັນຄ້າງເດີ. ຄິດວ່າໂຕນີ້. ໂຕໃດ ໂຕໃດ? ອໍ ໂຕນີ້ເນາະ. ກໍອາດຈະສຽວໆ ໜ້ອຍໜຶ່ງເນາະ ມາຄົນດຽວ. ມາຄົນດຽວ ບໍ່ມີຄົນມາສຽວນຳ. ໜ້າຈະແມ່ນໂຕນີ້. ຈະແມ່ນໂຕນີ້ ໂຕນີ້ເນາະ. ໂຕນັ້ນ ໂຕນັ້ນ ໂຕລອຍນ້ຳຫັ້ນ. ຊ່ວງນີ້ມັນເຢັນ ຊ່ວງນີ້ມັນເຢັນ ມັນສຽວ ມັນເຢັນ ມັນສຽວ ໜາວ ມັນສຽວ. ສະບັດແລ້ວເນາະ ມີນ້ຳແລ້ວແບບ. ແລ້ວຖາມນອກເລື່ອງນິດໜຶ່ງຊັ້ນ ຖ້າຢ້ານຕົກນ້ຳ ອາບນ້ຳມາບໍ່? ອາບນ້ຳມາແລ້ວຫວາ? ຍັງ ຍັງ. ເປັນຫຍັງ? ບໍ່ ເມື່ອກີ້ເຂົາເຈົ້າວ່າ ບໍ່ ຫຍອກຊື່ໆ ອັນ ເຂົາເຈົ້າວ່າແບບລົມໜາວພັດມາ ຄ່ານ້ຳປະປາກໍຈະລົດລົງໄດ໋. ໂອ້ ແມ່ນໆ ເດືອນແລ້ວ 50 ດຽວນີ້ເດ້ 500. ໂອ້ຍ 20 ພັນກໍພໍລະ. ບໍ່ຮູ້ເດ້ ໜ້າຈະແມ່ນຕອນຂັບລົດແລ້ວເບຣກເກືອບບໍ່ທັນເນາະ. ເປັນຫຍັງຄືເບຣກບໍ່ທັນ? ເອົ້າ ຍ້ອນວ່າເວລາຄິດວ່າຮູ້ສຶກວ່າຕົວເອງສາມນີ້ ວູບໜຶ່ງຄືແບບ ປະມານນັ້ນເລີຍ. ສຳລັບອ້າຍນະ ອ້າຍສຽວທີ່ສຸດໃນຕອນວິນາທີສຸດທ້າຍ ແມ່ນປະມານນາທີເສດໆຂອງການສອບເສັງແຫຼະ ສຽວທີ່ສຸດ. ບໍ່ໄດ້ ສຽວເວລາໄປເບິ່ງພິດຕີ້ຢູ່ງານໂຊລຸມ ບໍ່ແມ່ນຕິ? ໂອ້ຍ ບໍ່ແມ່ນ ຄົນລະງານແລ້ວ ຄົນລະງານເນາະ ຄົນລະເລື່ອງ. ຫຼິ້ນເຄື່ອງຫຼິ້ນນີ້ແຫຼະ ເຄື່ອງຫຼິ້ນນີ້ແຫຼະ ເຄື່ອງຫຼິ້ນທາງຫຼັງນີ້ບໍ່ເຮັດໃຫ້ເຮົາສຽວທີ່ສຸດ. ໜ້າຈະແມ່ນ ເພາະວ່າຍັງບໍ່ທັນໄດ້ລອງ. ເວລາ ໂອ້ ຍັງບໍ່ທັນໄດ້ລອງ. ຄິດສະພາບນີ້ ເວລາເຮົາລ້ຽວ ເວລາມັນລາງຊີ້ ມັນຊິເປັນສຽງຈັ່ງໃດບໍ່? ສຽງເວລາເຮົາສຽວ ເຮົາສຽວຈັ່ງໃດ? ສຽງເວລາສຽວ ຮ້ອງແດ່ໜ້ອຍໜຶ່ງ ຮ້ອງແດ່ໜ້ອຍໜຶ່ງ. ເອົາ ຢາກຟັງສຽງຮ້ອງ ຢາກຟັງສຽງຮ້ອງ. ໂອ້ຍ ເຮີ້ຍ ເຮົາຂາຍໂລກຈິດບໍ່? ເຮົາບໍ່ຕິ ເຮັດ ມັນລາຍການເຮົາຫຼາຍເຈົ້າ. ສຽວຫວາ? ຊີວິດປະຈຳວັນເຮັດຫຍັງຫວາ? ເປັນຕາຢ້ານ ປະສົບການມາກໍໄດ້ ແບບມີສຽງຫຼືແບບບໍ່ມີສຽງ? ຄາດິໂອ ຄາດິໂອ ຄາດິໂອຍາມແລງ. ຄາດິໂອ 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 ຄາດິໂອ. ອັນແມ່ນຫຍັງນະ? ເອີ. ໜ້າຈະແມ່ນອຸບັດຕິເຫດ ເພາະວ່າການໄປການມານີ້ຄວນລະມັດລະວັງເນາະ ຊ່ວງນີ້ກະຊ່ວງໜາວແລ້ວຊີ້ນະ. ຂີ່ລົດຄົນດຽວມັນໜາວ ມັນກໍສຽວ. ແມ່ນລະ. ເລື່ອງອື່ນເດ? ອາດຈະບໍ່ມີ. ເອີຍ ຢອກ. ກໍແບບ ບໍ່ຮູ້ເດ້ ກໍຢູ່ຊື່ໆ ແລ້ວແບບກໍເຊົາເອງ ປະມານນັ້ນ ບໍ່ມີວິທີແກ້ສຽວ. ວິທີອັນເບຣກລົດຫັ້ນນະ ມັນແກ້ສຽວຈັ່ງໃດ? ນ້ອງສຽວ ເວລາຂີ່ລົດໄປຊິເບຣກເດ້ ມັນສຽວບໍ່ລະ? ກະອີຕັບ ຈົບ. ອີຕັບ ຈົບ. ກະ ຈັ່ງໃດ? ຫຼັບຕາບໍ? ບໍ່ຮ້ອງ ບໍ່ສຽວເອງ. ອໍ ບໍ່ຮ້ອງມັນກໍບໍ່ສຽວ. ແມ່ນບໍ່? ບໍ່ຮ້ອງ ມັນຊິບໍ່ຂ້າງນີ້. ມັນຊິບໍ່ຮ້ອງ ເອງນີ້. ເອົາ ມັນກໍຕ້ອງມີສຽງ. ເອີ ມັນຕ້ອງມີສຽງ. ໄດ້ຫວາ? ເອີ ເຮົາຢາກໄປລອງສຽວນຳເພິ່ນເດ້. ຫາຄົນລອງສຽວນຳຢູ່ໃນນີ້. ອ້າຍໄດ້ບໍ່? ໄດ້ ໄດ້ພິທີກອນແຮ່ງດີເລີຍ. ເຫື່ອຕ້ອງອອກກ່ອນ. ເຫື່ອຕ້ອງອອກກ່ອນ. ເອີ ເຫື່ອຕ້ອງອອກກ່ອນ. ແລ້ວອອກກຳລັງກາຍເດ້. ອອກກຳລັງກາຍເດ້. ເອີ ຕ້ອງເຖິງຈຸດສຸດຍອດກ່ອນ. ອັນນີ້ເຮົາກໍຄວນມີສະຕິລະວັງໂຕເນາະ ເຮົາກໍຈະບໍ່ປະໝາດ ແລ້ວກໍການໄປການມາກໍຄວນລະມັດລະວັງ. ປ້ອງກັນ ເຊັ່ນວ່າໃສ່ໝວກເນາະ. ໂດຍ ແມ່ນລະ ໃສ່ໝວກກັນກະທົບ. ໃສ່ໝວກກັນນັອກ ກັນກະທົບ. ອ້າຍກີ້ໄດ້ໃສ່ຫຍັງ? ໂອ້ ອ້າຍໃສ່ຖົງຫິ້ວ. ອໍ ໃສ່ຖົງຫິ້ວ. ນັ້ນກໍເປັນເລື່ອງອຸບັດຕິເຫດ ການຂີ່ ການໄປການມາກໍຄ່ອຍໆ ຄ່ອຍໆເນາະ ດຽວນີ້ໜາວແລ້ວ. ຜູ້ຊາຍຜູ້ຍິງຂີ່ລົດຈັກຂີ່ລົດໃຫຍ່ກະແລ້ວແຕ່ເນາະ ເວລາເບຣກກະຢ່າເບຣກແຮງຫຼາຍ ມັນກໍຕຶກ ກໍຕຶກ. ເວົ້າຫຼິ້ນເນາະ ອຸບັດຕິເຫດ ອຸບັດຕິເຫດສຳຄັນເນາະ ດຽວນີ້ເນາະ. ເກີດໄດ້ທຸກເວລາ. ແມ່ນ. ມັນບໍ່ເກີດກັບເຮົາ ກໍຕ້ອງເກີດກັບເຮົາໃນມື້ໜຶ່ງ. ແມ່ນໆ ມີສະຕິນຳກັນ ມີສະຕິນຳກັນເອົາຊະເນາະ. ສຸດທ້າຍນີ້ຂໍວາບເຟສບຸກແດ່. ອີ່ຫຍັງວະ? ອີ່ຫຍັງວະ? ດຽວເບິ່ງກ່ອນ. ກຸກກິກ SSB VMS ສາວເຈີຣີ ພິມພິເສນ. ໂອເຄ. ບີເອງແມ່ນ T T ຂີດເນາະ ແລະ BIE SLP ເນາະ. ໂອເຄ. T ອັນໝາຍຄວາມວ່າຕຳເບ້ຍລະ. ອໍ ຕຳເບ້ຍ. ເຂົ້າໄປເດີ ໄປ ໄປເບິ່ງເດີ ຄວາມງາມ ເພິ່ນງາມສ່ຳໃດ ໄປເບິ່ງເດີ. ຂັບລົດ ຂັບລົດ. ພິທີກອນກະ ເສືອ SRS. ອໍ ໂອເຄ ຢ່າລືມໄປຕິດຕາມເພິ່ນສອງຄົນເດີ. ແລະນັ້ນກໍຄື ຄວາມຄິດເຫັນສ່ວນໜຶ່ງຂອງຜູ້ຄົນທີ່ມາທ່ຽວວ່າ ເຂົາເຈົ້າເຮັດອີ່ຫຍັງແລ້ວມັນສຽວ. ແມ່ນ ເຂົາເຈົ້າເຮັດຫຍັງໄດ້ສຽວ. ອີ່ຫຍັງແດ່ລະ? ອາກີ້ເດ້ ບໍ່ຢາກບອກວີລະກຳ. ອີ່ຫຍັງທີ່ເຮັດໃຫ້ອ້າຍສຽວວະ? ອ້າຍກໍຕອບໄປແລ້ວເດ້. ກິນໂຄໂຍຕີ້ ເອີ ບໍ່ແມ່ນ ອີ່ຫຍັງວະ? ເສັງ ວິນາທີສຸດທ້າຍ. ອັນນັ້ນໂຄໂຍຕີ້ແມ່ນອັນ ເອົາໄວ້ເລື່ອງລຶກລັບຊະ. ເວົ້າ ແລ້ວເຮົາຈະໄປປັ່ນກັນໃໝ່ຢູ່ Talk to Me. ເອີ Talk to Me ນະ ໄປເບິ່ງນີ້ ຢ່າລືມຕິດຕາມ ຢ່າລືມໄດ້ເນາະ ຄັກແນ່. ແມ່ນ ແລ້ວເພື່ອນໆເດ ຄິດວ່າອັນໃດໃນຊີວິດເຮົາແບບສຽວທີ່ສຸດ ເຮັດ ຫຼືວ່າເຫັນປຶບສຽວປັບ ບອກຈັ່ງຊີ້ນະ ແລ້ວຄອມເມັນໃນກ້ອງຄລິບເຮົານີ້ ເຮົາຊິໄປລໍອ່ານ ແລ້ວເຮົາຊິມາເບິ່ງວ່າວີລະກຳຂອງໃຜມັນເປັນຕາສຽວແດ່. ແຕ່ຕອນນີ້ເອີ້ນກໍສຽວແລ້ວ ໂດດດ່ຽວ. ເປັນຫຍັງ? ດ່ຽວມັນສຽວ. ໂດດດ່ຽວມັນສຽວ. ຫາບໍ່? ຫາໃຜມາແກ້ສຽວບໍ່? ຫາແຖວນີ້. ຢ່າລືມຝາກຊ່ອງຂອງພວກເຮົາແດ່ ຕິດຕາມເນາະ ກົດໄລ ໄຄ ແລະກົດກະດິ່ງ ຕິງໆ. ຕອນນີ້ພິທີກອນປາກສີປະເພດ ເອີເນັດ ເຢສເຊີ ແລະ ກີ້ ຄິງເອົາ ຂໍໂຕ ໄປກ່ອນ ໄປຊອກແນວແກ້ສຽວກ່ອນ. ແລ້ວເຈີກັນໃໝ່ໃນຄລິບໜ້າ ບາຍບາຍ.